າຍຸ 40 ປີ ຢູ່ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ. ຄົນເຈັບເຂົ້າມານອນໂຮງໝໍໃນຄ່ຳວັນທີ 15 ເດືອນ 5 ປີ 2023 ໃນເວລາ 6 ໂມງ 30 ນາທີໃນຕອນຄ່ຳ ແລະ ຫຼັງຈາກການປິ່ນປົວຂອງທ່ານໝໍ, ຄົນເຈັບນັ້ນຂາຫັກເນື່ອງຈາກເກີດອຸບັດຕິເຫດ ແລະ ບໍ່ສາມາດຍ່ຽວເອງໄດ້. ດັ່ງນັ້ນ, ເຮົາຈຳເປັນຕ້ອງໄດ້ຍ່ຽວໃຫ້ຄົນເຈັບ. ສະບາຍດີ ຊື່ຫຍັງເດ? ອາຍຸຈັກປີແລ້ວ? ຢູ່ບ້ານໃດ? ເມືອງໃດ? ແຂວງໃດ? ໂດຍ ໂຕເອງມີຊື່ວ່າ ຄັນທິດາ ແກ້ວມະນີ ເຊິ່ງໄດ້ຮັບມອບໝາຍຈາກທ່ານໝໍໃຫ້ມາຍ່ຽວໃຫ້ແມ່ເດີ. ຂໍໃຫ້ແມ່ໃຫ້ຄວາມຮ່ວມມື. ການຍ່ຽວນີ້ກໍເພື່ອວ່າ ຂັບນ້ຳຍ່ຽວອອກຈາກເບົາ ເນື່ອງຈາກວ່າແມ່ບໍ່ສາມາດໄປເຂົ້າຫ້ອງນ້ຳເອງໄດ້. ຂໍອະນຸຍາດເຊີນພີ່ນ້ອງຄົນເຈັບອອກໄປຖ້າຢູ່ດ້ານນອກກ່ອນເດີ ແປັບໜຶ່ງ. ຄົນເຈັບມີຊື່ວ່າ ແມ່ຄຳ ອາຍຸ 50 ປີ ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ. ເຂົ້າມານອນໂຮງໝໍໃນວັນທີ 16 ເດືອນ 5 2023 ດ້ວຍອາການວິນຫົວປວດຮາກ ຕາລາຍ ມີໄຂ້. ຄົນເຈັບມານອນໃນໂຮງໝໍໄດ້ 2 ວັນແລ້ວ. ໃນການເອົາການຊີວິດຄັ້ງສຸດທ້າຍ ເຫັນວ່າຄົນເຈັບມີໄຂ້ຂຶ້ນບາງນັດໃນແຂນ. ການປິ່ນປົວຂອງທ່ານໝໍຕ້ອງໄດ້ໃຫ້ຢາລົດໄຂ້. ສະບາຍດີແມ່ ອາຍຸເທົ່າໃດເດ? ຂໍອະນຸຍາດເດີ. ໂດຍ ເປັນຊື່ວ່າ ການສຶກສາການແພດ ໄດ້ຮັບຄຳສັ່ງຈາກທ່ານໝໍສັກຢາໃຫ້ແດ່ເດີ. ແມ່ມີ ຂໍຢາ ຂໍຢາ ແລ້ວມາກຽມສັກ. ໄວດີ ໄວດີ ວ່າຈະຖ່າຍຕໍ່ໄປ. ແມ່ ກິນລະ ເອົາສືບຕໍ່. ແຊບ ແຊບອີ່ຫຼີໃດ໋ ຄົນລາວ. ຂໍອະນຸຍາດເດີ ຫຼັງຈາກນັ້ນ ສຳລັບຜູ້ຍິງແມ່ນອະນາໄມຢູ່ບ່ອນຂະໂມງ. ຄຣີມນອກໄກ່ໂຕ ຄຣີມນອກໄກ່ໂຕ ຄຣີມໃນໄກ່ໂຕ ຄຣີມນອກໄກ່ໂຕ. ເຊັດບໍລິເວນທີ່ຈະແຍ່. ຫຼັງ ງຈາກນັ້ນເອົາເປຕາດິນເຊັດບໍລິເວນຮູທີ່ຈະແຍ່. ສຳລັບຜູ້ຊາຍແມ່ນຈະເຊັດບໍລິເວນຂະໂມງ ແລະ ບໍລິເວນເນື້ອຫຸ້ມອົງຄະຊາດ ແລ້ວເຊັດບໍລິເວນ ເຊັດບໍລິເວນອົງຄະຊາດ ແລ້ວເອົາເປຕາດິນມາເຊັດຢູ່ບ່ອນປາຍຮູທີ່ຈະສວນຍ່ຽວ. ເອົາວາສະລິນທາສາຍສວນຍ່ຽວ ສຳລັບຜູ້ຍິງແມ່ນ 35 ຫາ 7 ຊັງຕີ ແລະ ສຳລັບຜູ້ຊາຍແມ່ນ 20 ຫາ 25 ຊັງຕີ. ຂໍອະນຸຍາດເດີ. ການສະຈ່າຍເນາະ ເຮົາຈະແບ່ງກວດອອກເປັນສີ່ສ່ວນ ສີ່ສ່ວນກໍຄື ທຳອິດແມ່ນໃນໄລຍະຫາສະກ່ອນ ສະກ່ອນມາເບິ່ງຊື່ ແລ້ວກໍດຽວເຮົາກວດນະ ແລ້ວກໍຂາ ແລ້ວກໍຂານະ ພໍສ່ຳນີ້ ຫຼັງຈາກນັ້ນເອົາສະກອດຢູ່ ຕິດຢູ່ບໍລິເວນແອບແອຂາດ້ານໃນ. ແລ້ວແລ້ວເດີແມ່. ໂອ້ ມີເດ້. ຂໍອະນຸຍາດເດີ. ມີແຕ່ວ່າແລ້ວແລ້ວເດີແມ່ ມີແຕ່ວ່າບໍ່ໃຫ້ແມ່ດຶງສາຍສວນຍ່ຽວອອກເອງ ແຕ່ຄັນຫາກວ່າມີບັນຫາຫຍັງສາມາດໄປຫາທ່ານໝໍຢູ່ເຄົາເຕີໄດ້ຕະຫຼອດໄດ້ເດີ. ຂໍຂອບໃຈທີ່ໃຫ້ຄວາມຮ່ວມມື. ໃນວັນທີ 18 ເດືອນ 5 ປີ 2023 ໄດ້ແຍ່ຍ່ຽວໃຫ້ຄົນເຈັບ ແລະ ມີນ້ຳຍ່ຽວອອກມາປະມານ 200 ມິນລີແມັດ, ມີຢ່ຽວສີເຫຼືອງເຂັ້ມອອກມາ.